ການກະທຳ ການເວົ້າການຈາ ໜ້າຕາເພິ່ນເນາະ. ແມ່ນ. ແມ່ເຫັນແລ້ວ ແມ່ໂລ່ງອົກໂລ່ງໃຈ ສະບາຍອົກສະບາຍໃຈເນາະ. ແມ່ນ. ກໍຄືໄປໄດ້ ເພິ່ນ ແມ່ກໍໃຫ້ໄປເນາະ. ໂດຍ. ປະມານນີ້ ຖ້າເພິ່ນເບິ່ງແຍງເຮົາໄດ້ ຊິຊັບພອດເຮົາໄດ້ ໂດຍ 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 ໄປ ແນ່ນອນເນາະ. ແມ່ກໍຖ້າຫາກວ່າລູກສ້າງຄອບຄົວເນາະ ໂດຍ ກໍຢາກໃຫ້ລູກໄດ້ມີສາມີທີ່ວ່າດູແລເບິ່ງແຍງວ່າຊັ້ນຊະເນາະ. ໂດຍ. ປະມານນີ້ ກໍເຂົ້າໃຈຄວາມຄົນເປັນແມ່. ແຕ່ຖ້າຫາກວ່າເພິ່ນເຮັດໄດ້ໃນກໍລະນີນັ້ນເນາະ ແລ້ວເພິ່ນຢາກມາສູ່ຂໍລູກສາວເພິ່ນນີ້ ເພິ່ນໄດ້ຕັ້ງຄ່າດອງໄວ້ແລ້ວບໍ່ທາງແມ່? ບໍ່. ຍັງບໍ່ໄດ້ຕັ້ງແມ່ນບໍ່? ແມ່ນ. ຖ້າຢາກຮູ້ກໍມີແຕ່ໄປຖາມສ່ວນໂຕບັດນີ້. ແມ່ນ. ກໍຕາມນັ້ນທຸກຄົນເນາະ ຖ້າຢາກຮູ້ເລື່ອງຄ່າດອງນ້ອງກໍຖາມກັບພໍ່ກັບແມ່ເນາະ. ໂດຍ ຄືວ່າແຫຼະ ໜຸ່ມສູງໄວເພິ່ນກໍສາມາດເອົາເປັນສາມີໄດ້ ແຕ່ວ່າຕ້ອງເຮັດໄດ້ຕາມທີ່ເພິ່ນເວົ້າມາເມື່ອກີ້ ໜຶ່ງ ດູແລເບິ່ງແຍງຊັບພອດເນາະ. ໂດຍ. ໂດຍ ໂດຍ ໂດຍ. ຕັ້ງແຕ່ລົມຜູ້ບ່າວມານີ້ ມີບໍ່ຄົນຢາກມາຫານ້ອງ? ບໍ່ມີ. ຄົນຢາກໃຫ້ນ້ອງໄປຫາມີບໍ່? ຄົນໃຫ້ໄປຫາບໍ? ກໍມີ. ມີຢູ່ບໍ່? ແມ່ນ. ເພິ່ນໃຫ້ໄປຫາຢູ່ໃສ? ເພິ່ນໃຫ້ໄປຫາແບບຢູ່ມຸກດາຫານບໍ ຊີ້ນະ. ນັດເຈີກັນຈັ່ງຊີ້ບໍ? ແມ່ນ. ໂອ້ ແຕ່ວ່າເພິ່ນບໍ່ແມ່ນຄົນມຸກດາຫານບໍ? ແມ່ນ ເພິ່ນເປັນແບບຄົນໄທຊີ້ນະ. ພຽງແຕ່ວ່າຢາກ ຖ້າວ່ານັດເຈີ ຄືນັດເຈີຢູ່ມຸກດາຫານ ນ້ອງວ່ານ້ອງຕົກລົງເພິ່ນກັບເພິ່ນຢູ່ບໍ່? ກໍມີແຕ່ບອກວ່າຄາວຽກແບບນີ້ນະ. ຄັນນ້ອງຄາວຽກອີ່ຫຼີໄປບໍ່ໄດ້. ໂດຍ ໂດຍ ເຮົາກໍຍັງບໍ່ວ່າງເນາະ. ແມ່ນ. ສ່ວນໃນຊ່ວງຕອນນ້ອງຍັງເຮັດງານຢູ່ແມ່ນບໍ່? ແມ່ນ. ແຕ່ຄືມາປັດຈຸບັນນີ້ຄືນ້ອງບໍ່ໄດ້ເຮັດງານແລ້ວ ແຕ່ເພິ່ນຢາກເຈີນ້ອງອີກໄດ້ຊະ ນ້ອງຊິວ່າຈັ່ງໃດເນາະ? ກະໄດ້. ກະໄດ້ແມ່ນບໍ່ບັດນີ້? ຖ້າໄປ ຊິເອົາໃຜໄປນຳ? ໄປກັບໝູ່. ໄປກັບໝູ່ເນາະ. ບໍ່ກ້າໄປຜູ້ດຽວ. ຢ້ານວ່າເອົາຄົນໃນເຮືອນໄປນຳ ກະລອງເບິ່ງເນາະ ຖ້າວ່າມີຜູ້ຊວນເນາະ. ແມ່ນ. ບາງທີບາງຄົນກະໜຶ່ງມາກະເອົາພໍ່ແມ່ໄປນຳ ແບບໄປເບິ່ງ ງ່າຍໆຄືໄປເບິ່ງລູກເຂີຍໃນອະນາຄົດເນາະ ຖ້າວ່າເພິ່ນມາຈີບເຮົາຫັ້ນນະ. ໂດຍ. ຫຼືວ່າສະດວກໄປກັບໝູ່ກໍໄປໄດ້ເນາະ. ໂດຍ. ໂດຍ ແຕ່ວ່າຄົນດຽວນີ້ກໍຍັງບໍ່ກ້າໄປວ່າຊັ້ນເນາະ. ແມ່ນ. ຖ້າເພິ່ນຊິຂ້າມມາຫານ້ອງຢູ່ແຖວເຊໂນນີ້ ໄປຫາເພິ່ນໄດ້ບໍ່ຊະ? ໄດ້. ໄດ້ແມ່ນບໍ່? ໂດຍ. ໂອເຄເນາະ ເພື່ອວ່າມັນມີໜຸ່ມໆຢາກມາທ່ຽວລາວ ແລ້ວກໍຢາກເຈີກັບນ້ອງ ຢາກຄຸຍກັບນ້ອງເນາະ. ການເລື່ອງໜ້າຕາເພິ່ນ ນ້ອງກໍບໍ່ໄດ້ລະບຸ ບໍ່ໄດ້ຈຳກັດແມ່ນບໍ່? ແມ່ນ. ເພິ່ນຈະຫຼໍ່ຫຼືບໍ່ຫຼໍ່ກໍນ້ອງກໍສາມາດລົມໄດ້. ແມ່ນ. ເອົາເປັນສາມີໄດ້ບໍ່ ຄົນບໍ່ຫຼໍ່ນີ້? ໄດ້. ໄດ້ເນາະ ໝັ້ນໃຈເນາະ? ໂດຍ. ບໍ່ແມ່ນວ່າໄດ້ລົມກັນແລ້ວ ແມ່ນຕົວຈິງເພິ່ນບໍ່ຫຼໍ່ ບໍ່ມັກເພິ່ນບໍ່ໄດ້ເດ້. ຄືນ້ອງ ໃນຄວາມສ່ວນໂຕ